ອັກຄະລະເດດຮັກລຳດວນເດີ. ລຳດວນກໍຮັກອັກຄະລະເດດຄືກັນ. ອັກຄະລະເດດໄປເຮັດວຽກກ່ອນເດີ. ໂດຍ ໂດຍ ໂອເຄ. ມີລູກບໍ່ນີ້? ຂ້ອຍໄປບອກອັກຄະລະເດດນີ້ ອັກຄະລະເດດຕ້ອງດີໃຈແຮງອີ່ຫຼີ. ໂອ້ ວຽກຫຼາຍປານນີ້ ຕ້ອງເອີ້ນນ້ອງຟູມາຢຽວຢາໃຈຈັກໜ່ອຍ. ຟູມາແລ້ວ ອັກຄະລະເດດ ຄິດຮອດຟູບໍ່? ຄິດຮອດແຕ່ວ່າ. ມາໃຫ້ອັກຄະລະເດດຈຸບແດ່ນ້ອງຟູ. ໄດ້ເດີອ້າຍອັກຄະລະເດດ. ເຮັດຂອງກິນໄປໃຫ້ອ້າຍອັກຄະລະເດດດີກວ່າ. ຊິໄປບອກເລື່ອງເຮົາມີລູກໃຫ້ອ້າຍອັກຄະລະເດດໄດ້ຟັງນຳ. ອ້າຍອັກຄະລະເດດຍັງດີໃຈແນ່ໆ. ລາ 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 ເຮັດຂອງກິນໄປໃຫ້ອ້າຍອັກຄະລະເດດ. ສີມືນ້ອງກິນລຳດວນ ອ້າຍອັກຄະລະເດດຕ້ອງມັກແນ່ໆ. ຮະ ເມຍປະທານອັກຄະລະເດດມາບໍ່ນີ້? ຮະ ເມຍປະທານອັກຄະລະເດດມາ. ຊິບຫາຍແລ້ວ. ໃຊ່ ໃຊ່. ໂອ້ ລີບໃສ່ເກຍມ້າໄປບອກປະທານດີກວ່າ. ໃຫ້ເອື້ອຍກີບລຳດວນຮູ້ກ່ອນ ບໍ່ມີນ້ອງຟູເລື່ອງນີ້. ປະທານ ປະທານ ເອື້ອຍກີບລຳດວນເນາະ. ຮະ ຮະ ເມຍກູມາບໍ່ນີ້? ນ້ອງຟູ ລີບໄປ ລີບໄປໄວ. ບໍ່ໄປ ຟູບໍ່ໄປ ຟູເປັນຂອງອັກຄະລະເດດແລ້ວ. ຂໍຮ້ອງແດ່ ຖ້ານ້ອງຟູບໍ່ໄປ ອ້າຍອັກຄະລະເດດຕ້ອງຕາຍເປັນເຖົ້າຖ່ານແທ້ໆ. ແມ່ນໆໆ ຖ້າບໍ່ໄປ ອັກຄະລະເດດຕາຍແທ້. ຮະ ມຶງມີເມຍນ້ອຍບໍ່? ຮະ.